ສະບາຍດີທຸກຄົນ, ຕອນນີ້ສາວເໝີຍກະຊິໄດ້ໄປເອົາຜັກສະແງງເນາະ ໄປແກງໜໍ່ໄມ້ ເພາະວ່າທາງເຖົ້າແມ່ເພິ່ນໄດ້ໄປຫາໜໍ່ໄມ້ແລ້ວມື້ເຊົ້ານີ້. ສ່ວນໂຕສາວເໝີຍອອກມາແຕ່ທາງນອກຫັ້ນນະ. ມື້ນີ້ກໍເລີຍຊິໄປເອົາຜັກສະແງງ ແລ້ວກໍຊິໃຫ້ເບິ່ງບັນຍາກາດໄຮ່ນາ. ບໍ່ແມ່ນອີ່ຫຍັງເດ້ ເພາະວ່າຕັ້ງແຕ່ມາແຕ່ໄທຍັງບໍ່ໄດ້ລົງໄປເບິ່ງນາເລີຍ. ດຽວຊິໃຫ້ FC ເບິ່ງເດີ. ໄປ. ອັນນີ້ກໍຮອດປະຕູເຂົ້າເມືອງລັບແລແລ້ວ. ໄປ ອອກມາ ໄປເຂົ້າເມືອງລັບແລ. ອັດປະຕູລັບແລ ຈັກໜ້ອຍຊິປ່ວນປ່ຽນເຂົ້າໄປ. ໂອ້ຍ ງົວກໍຢືນໃນນີ້ອີກ. ຫາຜັກສະແງງຊິແກງໜໍ່ໄມ້ກ່ອນ. ຍ້າຍງົວບໍ່ ແມ່ເວົ້ານະ? ປ້ານີ້ແຫຼະ ຢືນນີ້ກ່ອນ ບໍ່ໄດ້ຍ້າຍດອກເນາະ. ປ້າ ເຂົ້າໃນນາ ງາມປານວ່າ ງາມຄືຄົນເລີຍ. ງາມຄືຄົນວ່າຊັ້ນ ເວົ້າຫຍອກເດີທຸກຄົນ. ຂີ້ຮ້າຍຄືຄົນ. ອ້າຍ ມາພີ້ລູກ ຍ່າງມາພີ້. ໃຫ້ເບິ່ງເດີ. ປ້າ ຄວາມຂອງຫຍ້າ ບໍ່ແມ່ນວ່າຄວາມງາມຂອງເຂົ້າ. ເບິ່ງໃຫ້ FC ເບິ່ງໃນນາ. ເບິ່ງພຸ້ນ ທີ່ເຫັນນະຄືຂີ້ງໍ້ ອັນຕອນກ່ຽວຢູ່. ກ່ຽວນີ້ຄືກ່ຽວສອງຄົນ ດຳກໍຄືດຳສອງຄົນ ດຳ ສາວເໝີຍດຳນາກັບແມ່ສອງຄົນ ເພາະວ່າບໍ່ໄດ້ຈ້າງ ບໍ່ໄດ້ຫຍັງນະ ເພາະວ່ານາ ໂທ້ ພຸ້ນໃດ໋ ເຂົ້າໃນນາ. ປ້າ ທຸກຄົນ ເບິ່ງແດ່. ຍ່າງມາແຫຼະ ປ້າໂທ້ ເພື່ອຊິຮອດເມືອງລັບແລ ບໍ່ເຫັນແມ່ນງ່າຍ. ປ້າ ໝາກສີດາ ວ້າວ ມີບໍ່ລະໝາກມັນລະ? ໄດ້ແນມມາດູໝາກສຸກມັນ. ໂອ້ຍ ໝາກສຸກກໍບໍ່ມີ ມີແຕ່ໝາກດິບເດ້ ມີແຕ່ໝາກດິບ ໝາກສີດາ. ພວກອັນດຳນາແຕ່ເກົ່າຫາກິນແມ່ນງ່າຍເດ້ນີ້ຫາ. ປ້າ ຫາຜັກສະແງງກ່ອນເດີຊິເຈົ້າເອີຍ ໃຫ້ເບິ່ງທຳມະຊາດກ່ອນ. ມື້ນີ້ນະ ພາມາເບິ່ງທຳມະຊາດ. ອີ ຜັກສະແງງ ຜັກສະແງງກ່ອນນີ້. ອັນນີ້ນະ ຖືສຽມມານີ້ບໍ່ແມ່ນຫຍັງເດ້ນີ້ ຖືສຽມມານີ້ບໍ່ແມ່ນຫຍັງເດ້ນີ້ ອັນ ເພື່ອເອົາຜັກສະແງງແກງໜໍ່ໄມ້. ໃສ່ເບິ່ງເດີ ໜໍ່ໄມ້ອີ່ແມ່ຫາແລ້ວ ນີ້. ໂອ້ຍ ຕຳໝາກຂາມເດ້ເນາະ ເວົ້າເລື່ອງໝາກຂາມກໍຢາກອີກແລ້ວບັດນີ້. ປ້າໂທ້ ບໍ່ໄດ້ອັນລົງມານາຈັກເທື່ອຕັ້ງແຕ່ມາ ແລ້ວກໍມື້ນີ້ມີໂອກາດ ເພາະວ່າມາປຶບກໍມີແຕ່ອັນນັ້ນເລີຍ. ໂອ້ຍ ໜາມເດີ ໃຫ້ຫຼານເປັນມືກ້ອງໃຫ້ອີກ. ເຂົາເຈົ້າມາກ່ຽວຫຍ້າທຸກມື້ເນາະ ມື້ນີ້ເຂົາເຈົ້າມາບໍ? ເດ້ ເດ້ ນາ ເບິ່ງບັນຍາກາດຍາມແລງ ຊຸເຈົ້າເອີຍ ບໍ່ໄດ້ໄປໃສ ຢູ່ແຕ່ກັບໄຮ່ກັບນາ. ຮອດຈັ່ງໃດກໍໄດ້ກ່ຽວເຂົ້າແຫຼະ. ໜ້ານີ້ກໍດຳອີກແລ້ວ. ໂອ້ຍ ຕາຍແລ້ວ ແຕ່ລະປີ ແຕ່ລະປີກໍໄດ້ອັນເຮັດແຕ່ນາ. ວາສະໜາເນາະ ວາສະໜາຂ້ອຍອີ່ຫຼີ. ອັນນີ້ນັ້ນ ຜູ້ໃດ? ປ້າໂທ້ ໂອ້ ມີຫຍັງອັນນະ? ປ້າ ໂອ້ຍ ທຸກຄົນເອີຍ ຊິແຫຼະ ເພື່ອຊິໄດ້ກິນຂອງແຊບ. ອັນຄັນແກງໜໍ່ໄມ້ນີ້ ຄັນບໍ່ມີອັນຜັກສະແງງນີ້ກໍກິນບໍ່ແຊບອີກ ແນວໃດເນາະ. ອັນນີ້ເຂົ້າໃນນານະ ຜັກສະແງງເດີ ຊິເຈົ້າເອີຍ ຜັກສະແງງ ເອົາເມືອແກງໜໍ່ໄມ້ ແນວນີ້ແຫຼະ ມີແຕ່ແກງໜໍ່ໄມ້ຢູ່. ສາວອັນເຂົາເວົ້າວ່າ ໂອ້ຍ ອັນຜູ້ສາວສະຫວັນນະເຂດມີແຕ່ກິນແກງໜໍ່ໄມ້ ອີ່ຫຼີ ກິນທຸກມື້ກໍໄດ້ ແກງໜໍ່ໄມ້ນະ ກິນທຸກມື້ກໍໄດ້. ໂອ້ຍ ນີ້ເຂົ້າ ເຫັນບໍ່ເຂົ້າ ເຂົ້າໃນນາ. ປ້າ ງົວກໍຮ້ອງອຶກອັກອຶກອັກຢູ່ ຜູ້ໃດ ເພື່ອຊິໄດ້ອັນ ບໍ່ ປົກກະຕິກໍໄດ້ຫຼາຍຢູ່ ຜັກສະແງງຫະ. ອັນນີ້ນະ ພໍດີອັນໃຫ້ FC ເບິ່ງອັນບັນຍາກາດຍາມແລງ ເອົາອັນທົ່ງໄຮ່ທົ່ງນາ. ປ້າ ເບິ່ງໃນເຂົ້າຫະ ບໍ່ມີຮອດອັນເຂົ້າ ຈັກແມ່ນຫຍັງ. ໂອ້ຍ ທຸກຄົນເອີຍ ຕ່ກໍຊິເອົາບໍ່ຫຼາຍດອກ ນີ້ ສຽງຫຍັງ ເອົາມາແກງ ແກງໜໍ່ໄມ້ ແກງປະມານຖ້ວຍໜຶ່ງ ແຕ່ວ່າໜໍ່ໄມ້ນີ້ແຊບ ຫອມໆ ແຊບໆ ຫອມໆ ເສຍ ປາດໂທ້ ໂອ້ ມາເດີ ຜູ້ໃດຢາກໄດ້ອັນຜັກສະງົງສະແງງ ຫຼາຍຢູ່ຜັກສະແງງແຕ່ຂ້າງນີ້ ບາງຄົນກໍຖາມວ່າ ຜັກສະແງງນີ້ເປັນແນວໃດ ໜ້າຕາຜັກສະແງງນີ້ເປັນຈັ່ງໃດ? ອັນນີ້ເດ້ ໜ້າຕາຜັກສະແງງເຂົາເປັນຈັ່ງຊີ້ເດ້ ນີ້ ເປັນແນວນີ້ ພູເຂົາ ໃຫ້ FC ເບິ່ງ ເຍືອງເບິ່ງ ປ້າ ບັນຍາກາດໂຄດດີ ໂຄດດີເລີຍ ປະ ມາເດີ ມາ ອັນຍາມອັນເຂົ້າຂ້ອຍສຸກ ຍາມເຂົ້າເປັນໝາກ ຢ່າລືມມາກ່ຽວຊ່ອຍ ໃຜວ່າງຢ່າມາກ່ຽວຊ່ອຍລະມາໄດ້ເດີ ມາກ່ຽວເຂົ້າຊ່ອຍແດ່ ໂອ້ຍ ປາດທິໂທ ປາ ອັນນີ້ຜັກແວ່ນ ແຕ່ວ່າກິນກັບແກງໜໍ່ໄມ້ ແຕ່ເຮົາບໍ່ໄດ້ເອົາ ບໍ່ມັກຫັ້ນນະ. ປາ ອັນນີ້ກໍຄືຖ່າຍບັນຍາກາດໃຫ້ FC ເບິ່ງ ບັນຍາກາດແບບທົ່ງໄຮ່ທົ່ງນາເລີຍເນາະ ແນວນີ້ແຫຼະ ລູກຊາວນາເດ້ຊະ ລູກຊາວນາກໍຢູ່ແຕ່ກັບໄຮ່ກັບນານີ້ແຫຼະ ບັນຍາກາດ ຄວາມໝາຍນະ ໄຮ່ນາຢູ່ພີ້ເດ້ ຜູ້ຊິຍ່າງຮອດເຮືອນນະ ເບິ່ງແດ່ ໃຫ້ FC ເບິ່ງແດ່ ເຮືອນນະ ປູດໂທ້ ໂພດອີ່ຫຼີ ເພື່ອຊິຮອດເຈົ້າເອີຍ ປະ ປະ ວ່າຊິມາເອົາໝາກກະແຕ້ ແຕ່ຈັ່ງໃດ ປູ້ ກົກກະສູງສູງ ຄິດວ່າມີໝາກຕົວຕ່ຳຕົວຫຍັງຕາມປົກກະຕິຫັ້ນນະ ແຕ່ວ່າບໍ່ໄດ້ ໝາກຕ່ຳບໍ່ມີ ໂອ້ຍ ວາດສະໜາ ຂ້ອຍວ່າຊິມາເອົາອັນໝາກກະແຕ້ພ້ອມໃນນີ້ນະ ເພາະວ່າໝາກກະແຕ້ກໍບໍ່ມີ ມາໃຫ້ເບິ່ງ ປາດໂທ້ ແນວນີ້ກໍຄືປ່າ ແຕ່ວ່າເຫັດນະບໍ່ອອກເນາະ ຄັນວ່າເຫັດອອກຍັງວ່າຊິຫາເຫັດເດ້ນີ້ ອີກມື້ອື່ນກ່ອນເດີ ມື້ອື່ນຊິໄປຫາເຫັດອີ່ຫຍັງ ເຂົາເຈົ້າຫາຫຍັງ ຫຍັງ ປ້າ ອາກາດຮ້ອນ ແດດກະແດດ ລົງຊິຂຶ້ນເອົາ ຊິໄປແກງໜໍ່ໄມ້ ໂອ້ຍ ອັນນີ້ນະ ອັນນີ້ ໃບສົມລົມ ແຊບ ຄືຈະແຊບເລີຍ. ປ້າ ທຸກຄົນເອີຍ ອັນ ມື້ອື່ນເດີ ມື້ອື່ນນະຊິໄປຫາເຫັດ ມື້ອື່ນນະຊິໄປຫາເຫັດ ແຕ່ວ່າມື້ນີ້ຫາຊິກິນແກງໜໍ່ໄມ້ ມື້ນີ້ຊິກິນແກງໜໍ່ໄມ້. ຖ່າຍຄລິບບໍ່ໄດ້ເຮັດຫຍັງເດ້ ເພາະວ່າມື້ນີ້ນະຕັ້ງໃຈມາເກັບຜັກສະແງງ ແລ້ວກະຖ່າຍຄລິບໃຫ້ FC ເບິ່ງທຳມະຊາດ. ບາງຄົນກໍວ່າ ໂອ້ຍ ແມ່ນບໍ່ສາວເໝີຍ ເຈົ້າເຮັດໄຮ່ເຮັດນາອີ່ຫຼີບໍ່ ຈັ່ງຊີ້ຫັ້ນນະ. ຂ້ອຍເຮັດແທ້ ຂ້ອຍເຮັດນາ ເປັນລູກຊາວນາ ຈັ່ງຊີ້ຫັ້ນນະ. ເພື່ອຖ່າຍນີ້ ເພື່ອຢາກໃຫ້ FC ເຫັນ ບາງທີບາງຄົນກໍເວົ້າໃຫ້ວ່າ ເຮີ້ຍ ເຈົ້າຊິໄປເຮັດໄຮ່ເຮັດນາ ບໍ່ແມ່ນເດີ ເຮັດອາລີອາລໍເນາະ ເພາະວ່າເຮົາເປັນລູກຊາວນາ ຖ້າເຮົາເຮັດນາກໍບໍ່ໄດ້ກິນ ບໍ່ມີເຂົ້າກິນ. ຂະໜາດເຮັດຍັງຊິບໍ່ມີເຂົ້າກິນເລີຍ ເຮັດນາກໍຍັງບໍ່ມີເຂົ້າກິນເລີຍ ບໍ່ເປັນຫຍັງໄດ້ຂາຍໝົດ ໂອ້ຍເນາະ. ເອົາ ໄປ ຊິພາກັນ ອັນ ເຂົ້າເຮືອນກ່ອນເນາະ ແນວໃດກະ ກ່ອນອື່ນກະຝາກກົດໄລກົດແຊ ກົດຕິດຕາມສາວເໝີຍເດີ ເພື່ອໃຫ້ສາວເໝີຍເຮັດຄລິບຕໍ່ໄປເນາະ ໃຫ້ມີກຳລັງໃຈໃຫ້ເຮັດຄລິບວ່າຊັ້ນໆເນາະ. ແນວໃດກະທາງສາວເໝີຍເອງກະຊິບໍ່ເວົ້າຫຼາຍຢາຍຫ່າງ ກະຊິໄດ້ຂໍ ອັນນີ້ກໍຄືຫອຍດອງ ຫອຍດອງທາງສາວເໝີຍເອງກໍໄດ້ຊື້ມາແຕ່ຝັ່ງໄທພຸ້ນເນາະ ທຸກຄົນ ຊື້ຫອຍດອງມາເພື່ອຊິມາຕຳໝາກຫຸ່ງກິນ. ອັນນັ້ນທັງສອງຄົນນະກໍໄປຫາລັກໝາກຫຸ່ງ ເອີ ລັກໝາກຫຸ່ງເຂົາກ່ອນ ເພິ່ນວ່າ. ອັນນີ້ກໍຄືໝູ່ບ້ານຂອງສາວເໝີຍເອງເນາະ ມັນກໍຊິເປັນຈັ່ງຊີ້ເດີ. ທາງນີ້ກໍເລີຍແລ່ນຂ້າມທາງມາເພື່ອຊິມາລັກໝາກຫຸ່ງຊ່ອຍກັນ ມີສ່ວນຮ່ວມສອງຄົນສາມຄົນ. ອັນນີ້ກໍລັກໝາກຫຸ່ງເຂົາເຈົ້າຍັງບໍ່ພໍເດ້ນີ້ ໄດ້ມາເອົາອັນໃບບົວລະພາເຂົາເຈົ້າພ້ອມນີ້ຮະ ເອົາ ໝາກຫຸ່ງເຂົາເຈົ້າ ອັນ ຟາກທາງນີ້ແຫຼະ ເວົ້າຫຍອກເນາະ ກໍຂໍເຂົາເຈົ້າ ເຂົາເຈົ້າກໍໃຫ້. ອັນນີ້ໝາກຫຸ່ງ ອັນນີ້ກໍໝາກຫຸ່ງເຕັມຢູ່ ຄັນລະດູຝົນ ຄັນລະດູຝົນນະ ຄືໝາກຫຸ່ງນີ້ເຕັມ ມີຫຼາຍ. ອັນນີ້ໝາກຫຸ່ງສອງໝາກ ເອົາແຫຼະວ່າຊັ້ນ. ຫຼັງຈາກເອົາໝາກຫຸ່ງມາ ກໍຄືທາງໝູ່ອີກຜູ້ໜຶ່ງເພິ່ນກໍດັງໄຟ ເພິ່ນວ່າຈຸໄຟດອນ ເພິ່ນວ່າ ຈຸໄຟ ຈຸໄຟ ທາງນີ້ກໍວ່າ ໂອເຄ ໂອເຄ ຈຸ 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 ວ່າຊັ້ນ. ທຳກໍຈົ່ມໄປນຳເດ້ ເພາະວ່າເພິ່ນຊິຈຸໄຟນັ້ນ ຊິພາກັນ ອັນ ທອດປາວ່າຊັ້ນ. ພາກັນທອດປາ ເພາະວ່າຊ່ວງຍາມຝົນເນາະ ມີແຕ່ກິນປູກິນປາ ກິນໜໍ່ໄມ້ໄປຈັ່ງຊີ້ລະບ້ານເຮົາ. ອັນນີ້ທາງນີ້ກໍພະແນກຢຳໝາກຫຸ່ງ ປອກໆໆໆ ຢຳໄປຈົ່ມໄປ ຢຳໄປຈົ່ມໄປ ເພິ່ນກໍເວົ້າໃຫ້ ໄປດົນເນາະ ຈັ່ງຊີ້ຄິດຮອດ ເພິ່ນກໍວ່າຈັ່ງຊີ້ເດ້. ທາງນີ້ກໍ ໂອ້ຍ ເດັກນ້ອຍ ມື້ນີ້ກໍມີໂອກາດພາລູກເຂົ້າມານີ້ເດ້. ນີ້ກໍຈົ່ມນີ້ ວ່າຈ້ຳໄປກໍຈົ່ມເຮັດຫຍັງເດ້ ທາງນີ້ກໍວ່າຈັ່ງຊີ້ແຫຼະ. ຊິຈົ່ມເຮັດຫຍັງ ທັງຫົວທັງເວົ້າ ເພິ່ນວ່າ ບໍ່ເຫັນໜ້າແຕ່ດົນແລ້ວ ຄິດຮອດເນາະ ເພິ່ນວ່າ. ໃນຂະນະທີ່ຈົ່ມກໍຈົ່ມຈັ່ງດຽວຕິ ນີ້ ສະບາຍດີ ເພິ່ນວ່າ. ຈົນຊິເວົ້າຈົນເມື່ອຍ ກໍຊິສະບາຍດີ. ອັນນີ້ກໍມີແຕ່ໝູ່ຄູ່ກັນ ບໍ່ໄດ້ໄປທາງໃດເນາະ ຈະຫຼິ້ນນຳໝູ່ຄູ່ກັນ ຕ່າງຄົນກໍຕ່າງມາພໍ້ກັນ ແລ້ວກໍຫຼິ້ນນຳກັນ. ນີ້ ອັນນີ້ກໍຄືພະແນກທອດປາ ຈິ້ວ ພາກັນທອດປາ. ຫຼັງຈາກທອດປານີ້ຄືໜໍ່ໄມ້ໄລ່ເດີ ຄັນບໍ່ຫັນບໍ່ແຮງນີ້ບໍ່ໄດ້ກິນເດີ ໜໍ່ໄມ້ໄລ່ ແຮງບໍ່ເຖິງໄລ່ເນາະ ໄລ່ເອົາ. ເວົ້າຫຍອກ ເວົ້າຫຍອກ. ອັນນີ້ກໍຄືປາ ຫຼັງຈາກອັນນີ້ນະ ທອດປາ. ມາເດີ ມາກິນນຳກັນເດີ. ຫຼັງຈາກທອດສຸກນີ້ ໜ້າຕາກໍຊິເປັນປະມານນີ້. ມາເດີ ມາເດີ ມາກິນນຳກັນທຸກຄົນ. ຂໍໂຕໄປກ່ອນ ມາກິນປາກ່ອນ.